ເດີ ສະບາຍດີຕອນເຊົ້າພໍ່ແມ່ພີ່ນ້ອງ ພໍ້ຂ້ອຍແລະເຊັ່ນເກົ່າເຊັ່ນເຄີຍກັບຊ່ອງສາວສາລະວັນເນາະ. ມື້ນີ້ສາວສາລະວັນຊິມາເຮັດກັບເຂົ້າຄືເກົ່າເນາະ ເພາະວ່າຫ່າງຫາຍໄປຫຼາຍມື້ ແຕ່ວ່າບໍ່ຮູ້ວ່າຄລິບນີ້ຊິໄດ້ເອົາລົງບໍ່ ຈັກຊິໄດ້ເອົາລົງມື້ໃດເນາະ. ຖ້າວ່າໄວຟາຍມັນມາໄວກໍຊິໄດ້ລົງໄວເນາະ ຖ້າໄວຟາຍບໍ່ລົງກໍສອງມື້ສາມມື້ບໍ່ຈັກ. ຈິງຄລິບນີ້ຖ່າຍໄວ້ຕັ້ງແຕ່ວັນອັງຄານເນາະ ມື້ນີ້ເປັນວັນອັງຄານ ແຕ່ບໍ່ຮູ້ວ່າມື້ໃດຊິໄດ້ລົງ ເພາະວ່າໄວຟາຍລົ້ມມາສອງມື້ແລ້ວເນາະ ບໍ່ໄດ້ຫຼິ້ນ ບໍ່ຄ່ອຍໄດ້ລົງອີ່ຫຍັງ. ມື້ນີ້ເມນູຂອງມັກຄືເກົ່າເນາະ ແກງໜໍ່ໄມ້ພິເສດແຮງ ແກງໜໍ່ໄມ້ໃສ່ຢານາງ ເອີຍ ອັນຜັກຂະແຍງນາເນາະ. ມື້ນີ້ໄດ້ຜັກຂະແຍງນາ ໄດ້ຜັກມະແງະ ແບບບ້ານເຮົາເລີຍ ແຊບໆແນ່ນອນ. ກ່ອນອື່ນເຮົາກໍຊິໜຶ້ງເຂົ້າຊະກ່ອນເນາະ ແລ້ວກໍຕັກເອົາເຂົ້າເບືອ ເອົາໄວ້ໃສ່ແກງໜໍ່ໄມ້ນີ້. ເຂົ້າເບືອກໍຈາກເຂົ້າໜຽວທີ່ເຮົາຊິໜຶ້ງກິນນັ້ນແຫຼະ ແລ້ວແຕ່ມັກເນາະ. ນີ້ເອົາຫຼາຍໆຈັກໜ້ອຍ. ນີ້ໜໍ່ໄມ້ເຮົາກໍຕົ້ມໄວ້ຕັ້ງແຕ່ວັນອາທິດພຸ້ນເນາະ ເປັນແໜງໜໍ່ໄມ້ນ້ອຍໆເລີຍ ຮັບຮອງແກງແຊບແນ່ນອນ. ເຮົາຕົ້ມຈືດຮຽບຮ້ອຍ ດຽວຊິລ້າງແລ້ວກໍເອົາມາໃສ່ນ້ຳຢານາງເນາະ. ເຮົາຕ້ອງລ້າງ ເພາະວ່າເຮົາຕົ້ມໄວ້ສອງມື້ແລ້ວ. ລ້າງໃຫ້ມັນສະອາດແລ້ວຄ່ອຍໄປແກງ ຈະໄດ້ບໍ່ສົ້ມເນາະ. ແຕ່ວ່າແໜງໜໍ່ໄມ້ ແໜງນ້ອຍໆ ແຊບເດີແກງ. ຍິງນ້ຳອອກ. ນີ້ຜັກກະແຍງນາງກັບຜັກມະແງະເນາະ ເຮົາກໍແບ່ງໄວ້ຫຼາຍ ເພາະວ່າສັ່ງຫຼານຊື້ມາໃຫ້ ແຕ່ວ່າຫຼານຊື້ມາໃຫ້ໜ້ອຍດຽວເນາະ. ເຮົາກໍເລີຍແບ່ງເອົາໄວ້ຕາກແຫ້ງໄປແລ້ວເນາະ ເຮົາແບ່ງເອົາໄວ້ແກງ ເອົາໜ້ອຍໜຶ່ງເນາະ ເອົາມາແກງ. ອັນນີ້ເປັນຜັກກະແຍງນາແບບຂອງແທ້ເລີຍເດີ ບໍ່ແມ່ນຜັກກະແຍງສ້າງ ມັນຊິຫອມໆນີ້ ໃບແບບຊີ້ ຜັກກະແຍງນານະ. ແລ້ວກໍນີ້ຊິເປັນຜັກມະແງະເນາະ ຜັກມະແງະກໍຕົ້ນງາມໆເລີຍ. ຜັກມະແງະເຮົາກໍແບ່ງໄວ້ຕາກແຫ້ງແລ້ວ ເອົາໄວ້ກິນຍາມແລ້ງເນາະ ມັນບໍ່ມີຜັກຂະແຍງ. ແຖວນີ້ມັນຫາຍາກ ຜັກຂະແຍງນາ ມີແຕ່ຜັກຂະແຍງແບບທຳມະດາທົ່ວໄປ ແບບຕາມຕະຫຼາດທົ່ວໄປມີ ແຕ່ວ່າຜັກຂະແຍງນາແບບນີ້ ແຖວນີ້ບໍ່ມີ ມີທົ່ງນາແຕ່ບໍ່ມີຜັກຂະແຍງຄືບ້ານເຮົາເດີ. ແລ້ວກະນີ້ ເຮົາຊິແກງງ່າຍໆເນາະ ໃສ່ເຫັດຫູໜູກັບໜໍ່ໄມ້ເທົ່ານັ້ນ. ແລ້ວກະຊິລ້າງມັນສະອາດ ເດັດນຳພໍມັນຍາວ. ຫອມໆ ໂຕນີ້ ຫອມແບບຫອມແຮງ. ຕັ້ງແຕ່ຍ້າຍມາຢູ່ນີ້ບໍ່ໄດ້ກິນແບບຂະແຍງນາແບບນີ້ຈັກຫຼາຍ 2 ປີແລ້ວເນາະ. ຍ້າຍມາໃໝ່ໆນີ້ໄດ້ກິນຢູ່ ເພາະວ່າກັບໄປທີ່ທຳງານເກົ່າບ່ອຍ ກໍເລີຍໄປຊື້ໄວ້. ຫຼັງໆນີ້ບໍ່ໄດ້ໄປ. ອີ່ ຫອມແຮງ ຕື່ນເຕັ້ນ. ຊິເວົ້າຫຼາຍໄດ້ຈັກໜ້ອຍເນາະ ຂໍໂທດຂໍອະໄພນຳຫຼາຍໆ. ເຮົາຊິຕັດຕີນອັນເຫັດຫູໜູເນາະ ເພາະວ່າຊື້ມາແບບສົດໆເນາະ ແບບແຫ້ງນະເບິດແລ້ວ ແກງກິນບ່ອຍກໍເລີຍເບິດ. ອັນນີ້ແບບສົດເນາະ ແບບແຫ້ງມັນກໍແຊບອີກແບບໜຶ່ງ ແບບສົດກໍແຊບອີກແບບໜຶ່ງເນາະ ແລ້ວແຕ່ມັກ. ຂ້ອຍມັກແບບເທັກເຈີແບບແຫ້ງນະ ມັນຊິແບບກຸດໆໆໆ ຖ້າແບບສົດມັນຊິອອກນຸ້ມໆ. ຜັດໃສ່ໄຂ່ນີ້ແຊບໆເດ້ ເຮັດໄຂ່ຈຽວໃສ່ເຫັດຫູໜູແຫ້ງນີ້ແຊບ ກິນກັບນ້ຳພິກກະປິ ແຊບເດີ້ ເຄີຍລອງບໍ່? ດຽວໄປແລ້ວຈັ່ງຊິເຮັດໃຫ້ກິນ ເຮັດໃຫ້ເບິ່ງເນາະ. ທອດໄຂ່ໃສ່ເຫັດຫູໜູ ລະກິນກັບນ້ຳພິກກະປິ. ເຮົາຕ້ອງຕັດເນາະ ເພາະວ່າມັນມີຂີ້ເລື່ອຍຢູ່ໃນຕີນມັນນະ ຖ້າບໍ່ຕັດນີ້ໄປກິນຮັດ ດອກໃຫຍ່ໆກະບິດອອກ. ມື້ນີ້ຊິເວົ້າຫຼາຍ ຕື່ນເຕັ້ນນຳ ໄດ້ກິນແນວຕົວເອງມັກແຮງ ໄດ້ຜັກກະແຍງນາທີ່ແບບຕົວເອງຢາກກິນຫັ້ນນະ. ແກງແຕ່ລະເທື່ອແບບມັນບໍ່ຄືບ້ານເຮົາເນາະ ມັນບໍ່ມີຜັກກະແຍງນາແບບບ້ານໆ. ອັນນີ້ໄດ້ກິນແລ້ວ ໂອ້ ດີໃຈແຮງ ກໍຊິເວົ້າຫຼາຍແດ່ຈັກໜ້ອຍ. ເຮົາກໍຊິລ້າງແລ້ວກໍເອົາໄປແກງເນາະ. ລ້າງໃຫ້ສະອາດ. ຮຽບຮ້ອຍ. ເຮົາຊິມາຕຳເຂົ້າເບືອເນາະ ພິກແຫ້ງກັບເຂົ້າເບືອ ແລ້ວກໍຕຳ. ເຄື່ອງແກງເຮົາກໍງ່າຍໆເນາະ ໃສ່ສ່ຳນີ້ແຫຼະ. ສ່ວນຫອມແດງຢາກມັກ ຢາກໃສ່ກໍໄດ້ ບໍ່ໃສ່ກໍໄດ້ ແຕ່ມື້ນີ້ບໍ່ໃສ່ເນາະ ດຽວມັນຊິໄປກົບອັນຜັກຂະແຍງກັບຜັກໝາກແງະເຮົາ. ເຮົາຕຳເຂົ້າເບືອກັບບັກພິກແຫຼກແລ້ວເນາະ ແລ້ວຊິເອົາຢານາງມາລະລາຍ. ນ້ຳຢານາງເຮົາປັ່ນເອງນີ້ຂຽວຂະໜາດນີ້ ບໍ່ຄືເຮົາຊື້ແບບທີ່ເຂົາປັ່ນສຳເລັດຮູບນະ ບໍ່ຂຽວນະ. ອັນນີ້ເຮົາປັ່ນເອງ ແບບຂຽວ ແບບເຂັ້ມຂຸ້ນ. ເຮົາກໍຊິລະລາຍໄວ້ແບບຊີ້ເນາະ ດຽວເຮົາກໍຊິເອົາໄປແກງ. ເວລາເຮົາເທໃສ່ໝໍ້ແກງ ເຮົາກໍຊິໄດ້ບໍ່ຈັບໂຕເປັນກ້ອນ ຊິບໍ່ໄໝ້ໝໍ້ໄວ້ເນາະ ເຮົາລະລາຍໄວ້ກ່ອນ. ນ້ຳຢານາງທີ່ເຫຼືອກໍໃສ່ກັບໜໍ່ໄມ້ໄປເລີຍເນາະ ເທໄປເລີຍ. ຂ້າງໝໍ້ ເປີດແກັສ ຕຽມແກງເລີຍບາດນີ້. ລໍແຕ່ນ້ຳມັນພົດ ແລ້ວກໍເອົາເຫັດ ແລ້ວກໍປຸງຮຽບຮ້ອຍເນາະ ແລ້ວຄ່ອຍເອົານ້ຳເຂົ້າເບືອທີ່ເຮົາລະລາຍນ້ຳຢານາງໄວ້ ໃຫ້ມັນຮ້ອນຊະກ່ອນເນາະ ປິດຝາໄວ້ກ່ອນ. ລະຫວ່າງລໍອັນໝໍ້ໜໍ່ໄມ້ເຮົາພົດເນາະ ເຮົາຊິມາປຸງໄວ້ເລີຍ ຈະໄດ້ແບບບໍ່ເສຍເວລາເນາະ. ປຸງໄວ້ໃນນ້ຳເຂົ້າເບືອທີ່ເຮົາອັນນີ້ໄວ້ເນາະ. ກ່ອນອື່ນເລີຍໃສ່ນ້ຳປາແດກລົງໄປເລີຍ ໜຶ່ງຊ້ອນ ສອງຊ້ອນ ໃສ່ສາມທັບພີເນາະ ບໍ່ແມ່ນຊ້ອນເດີ ອັນນີ້ທັບພີ ທັບພີອັນປານກາງເນາະ. ແລ້ວຕາມດ້ວຍແປ້ງນົວ ແປ້ງນົວໃສ່ຫຼາຍແຊບຫຼາຍ ໃສ່ໜ້ອຍບໍ່ແຊບ ໃສ່ເຄິ່ງທັບພີພໍເນາະ ແປ້ງນົວ. ຕາມດ້ວຍເກືອ ປະມານນີ້ ບໍ່ໃສ່ຫຼາຍເດ້ ຊິເຄັມ ເພາະວ່າໃນປາແດກກໍເຄັມຢູ່ແລ້ວ. ນ້ຳຕານເລັກນ້ອຍ ບໍ່ຕ້ອງໃສ່ຫຼາຍນະ ໃສ່ໜ້ອຍດຽວພໍ ຊ້ອນກາແຟ. ນີ້ເຮົາປຸງຮຽບຮ້ອຍ ດຽວເຮົາກໍຊິໄປເທໃສ່ໝໍ້ ຖ້າໝໍ້ເຮົາພົດແລ້ວເນາະ ມັນກໍຊິໄດ້ແບບບໍ່ຕ້ອງປຸງຄາໝໍ້ ນ້ຳເຂົ້າເບືອເຮົາກໍຊິບໍ່ຕິດກົ້ນໝໍ້. ນີ້ ຮຽບຮ້ອຍ ດຽວເຮົາກໍຊິໄປເທໃສ່ໝໍ້ເນາະ. ມາເບິ່ງໝໍ້ໜໍ່ໄມ້ເຮົາເນາະ ເລີ່ມພົດແລ້ວ ເຮົາກໍຊິເອົາເຫັດລົງເລີຍນະ ເຫັດກະຕຸ່ນເຮົາ ນີ້ເຫັດຫູໜູ ໃສ່ລົງໄປເລີຍ. ສ່ວນຜັກຂະແຍງກັບຜັກໝາກແງະເຮົາໃສ່ຕອນສຸດທ້າຍເນາະ ຕອນນ້ຳຢານາງເຮົາຈືດແລ້ວ. ເຮົາກໍໃສ່ນ້ຳເຂົ້າເບືອທີ່ເຮົາປຸງໄວ້ ໃສ່ລົງໄປເລີຍ. ໃສ່ແລ້ວກໍຄົນເນາະ ຖ້າບໍ່ຄົນນີ້ ເຂົ້າເບືອທີ່ເຮົາຕຳນີ້ມັນຊິຕິດກົ້ນໝໍ້ ຕ້ອງຄົນເດີ. ນີ້ ແລ້ວກໍຊິປິດຝາໄວ້ ລະຫວ່າງປິດຝາກໍຕ້ອງຄົນຕະຫຼອດເນາະ ເປີດມາຄົນຕະຫຼອດ. ນີ້ ເດືອດໆເລີຍຈ້າ. ບໍ່ໄດ້ໃສ່ຫຍັງເນາະ ໃສ່ສ່ຳນີ້ແຫຼະ ໃສ່ແຕ່ເຫັດກັບອັນໜໍ່ໄມ້ ແກງແບບບ້ານເຮົາເລີຍ. ເຮົາກໍຈະຊິລໍໃຫ້ມັນຟົດກ່ອນເດີ ຟົດແລ້ວກໍສຸກເນາະ. ຖ້າມັນຟົດແຮງໆ ແບບບົວໆໆ ແລ້ວກໍຊິໃສ່ຜັກຂະແຍງ ຜັກໝາກແງະ ແລ້ວກໍແລ້ວ. ແກງໜໍ່ໄມ້ເຮົາກໍງ່າຍໆ. ນີ້ເຂົ້າໜຽວຮ້ອນໆ ສຸກແລ້ວ ສຸກຮຽບຮ້ອຍ. ດຽວເຮົາກໍຊິຊອຍເຂົ້າກ່ອນເນາະ. ກ່ອນຊິຊອຍເຮົາກໍຊິປີ້ນລົງຊະກ່ອນ ປີ້ນແບບລອບໜຶ່ງ ກັບທາງອັນເທິງຂຶ້ນຄືເກົ່າ. ນີ້ ແລ້ວກໍຊອຍໄປເລີຍ. ເຂົ້າເຮົາບໍ່ໄດ້ຫຼາຍນະ ຊອຍໃສ່ຫວດນີ້ແຫຼະ. ຖ້າເຂົ້າເຮົາຫຼາຍ ເຮົາຊອຍໃສ່ກະດົ້ງ ກະດົ້ງກໍມີເດ້ ແຕ່ວ່າບໍ່ໄດ້ຊອຍນະ. ຊອຍຊະນີ້ແຫຼະ ງ່າຍ ບໍ່ຕ້ອງຫຍຸ້ງຍາກ. ແຕ່ນີ້ໜໍ່ໄມ້ເຮົາສຸກແລ້ວເນາະ ຟົດແລ້ວ ຟົດບົວໆ. ເອົາຜັກຂະແຍງກັບຜັກໝາກແງະລົງເລີຍ. ຫອມໆ ຕອນນີ້. ຫອມແບບຫອມແຮງ. ໂອ້ຍ ຫອມ ເປັນຕາແຊບ ເປັນຕາແຊບ. ນີ້ ໜ້າຕາ ເຮົາກໍປິດແກັສໄດ້ເລີຍເນາະ ເພາະວ່າສຸກແລ້ວ ໃສ່ຜັກຂະແຍງແລ້ວ. ຫອມຕອນນີ້. ມາເດີ ມາກິນເຂົ້າເຊົ້ານຳກັນແຊບໆ. ແກງໜໍ່ໄມ້. ດຽວຊີມເບິ່ງກ່ອນເນາະ. ອອກເຄັມໆ ນົວໆ. ແຊບ ແຊບແທ້ແນ່ນອນ ຫອມ ຫອມຜັກຂະແຍງນາກັບບັກແງະ ຜັກບັກແງະ ສຸດຍອດໄປເລີຍ. ນີ້ມາເບິ່ງໃກ້ໆ ໜ້າຕາກໍຊິປະມານນີ້ເນາະ.